ໃນຕອນບ່າຍວັນທີ 17 ມິຖຸນາ 2026, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ເຄື່ອນໄຫວຢ້ຽມຢາມ, ຕິດຕາມ, ຊຸກຍູ້ຄວາມຄືບໜ້າຂອງການດຳເນີນງານຂະບວນການຜະລິດຕົວຈິງຂອງບໍລິສັດ ໂຮງກັ່ນຫຼອມວັດຖຸມີຄ່າລາວສາກົນ ຈຳກັດ ຕັ້ງຢູ່ບ້ານຊຽງດາ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ຊຶ່ງການຢ້ຽມຢາມຄັ້ງນີ້ເປັນວາລະທີ່ມີຄວາມສຳຄັນຢ່າງຍິ່ງໃນການພັດທະນາຂອງໂຄງການດັ່ງກ່າວໃຫ້ມີປະສິດທິພາບສູງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍໃຫ້ການຕ້ອນຮັບຂອງທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດ ໂຮງກັ່ນຫຼອມວັດຖຸມີຄ່າລາວສາກົນ ຈຳກັດ ພ້ອມດ້ວຍຄະນະຜູ້ບໍລິຫານ. ໂອກາດນີ້, ຄະນະຜູ້ບໍລິຫານໂຮງງານດັ່ງກ່າວ ໄດ້ເຊີນທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະຈາກບັນດາກົມອ້ອມຂ້າງກະຊວງການເງິນ ເຂົ້າຢ້ຽມຊົມພື້ນທີ່ບ່ອນດຳເນີນການຜະລິດຫຼອມວັດຖຸມີຄ່າຕົວຈິງ ທີ່ນຳໃຊ້ລະບົບເຕັກໂນໂລຊີທີ່ທັນສະໄໝ ຕາມມາດຕະຖານສາກົນຂອງສະມາຄົມຕະຫຼາດຄຳແທ່ງລອນດອນ ກໍຄື LBMA ທີ່ປະກອບດ້ວຍຫ້ອງກວດກາຄຸນນະພາບ, ເຄື່ອງຈັກອຸປະກອນ, ລະບົບອັດຕະໂນມັດທີ່ມີຄວາມແມ່ນຍຳສູງ, ຂັ້ນຕອນການເຮັດວຽກຕົວຈິງພາຍໃນໂຮງງານທີ່ມີຄວາມປອດໄພ ແລະ ເປັນມິດຕໍ່ສິ່ງແວດລ້ອມ ທີ່ໄດ້ມາດຕະຖານລະດັບສາກົນ. ພ້ອມກັນນັ້ນ, ໄດ້ຮັບຟັງການນຳສະເໜີລາຍງານສະພາບລວມຄວາມເປັນມາ ແລະ ວິໄສທັດການພັດທະນາຂອງໂຄງການ ຈາກທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈຳກັດ, ຊຶ່ງເນັ້ນເຖິງຄວາມພ້ອມດ້ານເຕັກໂນໂລຊີ, ລະບົບການຄຸ້ມຄອງ ແລະ ການກັ່ນຫຼອມທີ່ທັນສະໄໝ, ຕະຫຼອດຮອດແຜນການພັດທະນາໃນຕໍ່ໜ້າ ທີ່ມຸ່ງເນັ້ນການຍົກລະດັບມາດຕະຖານການຜະລິດໃຫ້ທຽບເທົ່າກັບລະດັບສາກົນ, ໂດຍໄດ້ເນັ້ນຢ້ຳເຖິງຄວາມມຸ່ງໝັ້ນໃນການວາງລະບົບຂະບວນການຜະລິດໃຫ້ສອດຄ່ອງກັບມາດຕະຖານຂອງສະມາຄົມຕະຫຼາດຄຳແທ່ງລອນດອນ, ຊຶ່ງເປັນມາດຕະຖານສູງສຸດທີ່ໄດ້ຮັບການຍອມຮັບໃນລະດັບໂລກ. ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຖືເປັນບາດກ້າວອັນສຳຄັນຕໍ່ການປະກອບສ່ວນຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດຖະບານ ໃນການພັດທະນາລະບົບນິເວດຂອງອຸດສາຫະກຳຄຳລາວໃຫ້ມີມາດຕະຖານສາກົນ, ຍົກລະດັບອຸດສາຫະກຳແຮ່ທາດ, ໂດຍສະເພາະແມ່ນຄຳທີ່ເປັນຊັບພະຍາກອນທຳມະຊາດທີ່ລ້ຳຄ່າ ແລະ ມີຄ່າແຮງບົ່ມຊ້ອນຂອງປະເທດ ໃຫ້ເກີດຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ ຕາມທິດທາງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ໃນໄລຍະໃໝ່ຢ່າງໜັກແໜ້ນ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ກັບຄວາມມຸ່ງໝັ້ນ ແລະ ຄວາມພະຍາຍາມສູງຂອງຄະນະຜູ້ບໍລິຫານໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ທີ່ໄດ້ສ້າງຕັ້ງໂຮງງານກັ່ນຫຼອມທີ່ມີມາດຕະຖານສູງ ແລະ ເປົ້າໝາຍທີ່ຊັດເຈນ ໃນການກ້າວເຂົ້າສູ່ມາດຕະຖານ LMBA ຖືເປັນບາດກ້າວທີ່ສຳຄັນ ແລະ ເປັນຍຸດທະສາດທີ່ສຳຄັນຂອງຊາດ ໃນການຫັນປ່ຽນການສົ່ງອອກແຮ່ທາດແບບດິບມາເປັນການປຸງແຕ່ງ ເພື່ອສ້າງມູນຄ່າເພີ່ມໃຫ້ຊັບພະຍາກອນພາຍໃນປະເທດ ແລະ ເຊື່ອໝັ້ນວ່າ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈະເປັນການຍົກລະດັບອຸດສາຫະກຳຄຳວັດຖຸມີຄ່າຂອງລາວ ໃຫ້ເປັນທີ່ຍອມຮັບໃນລະດັບສາກົນ, ຊຶ່ງຈະເປັນການປະກອບສ່ວນສ້າງເສດຖະກິດຂອງ ສປປ ລາວ ໃຫ້ມີບາດກ້າວຂະຫຍາຍຕົວຢ່າງແທ້ຈິງ. ພ້ອມທັງໄດ້ໃຫ້ຄຳເຫັນຊີ້ນຳໃຫ້ຄະນະບໍລິຫານງານບໍລິສັດ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ແລະ ບັນດາກົມທີ່ກ່ຽວຂ້ອງຂອງກະຊວງການເງິນ ສືບຕໍ່ປະສານງານເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອສ້າງເງື່ອນໄຂໃນການພັດທະນາເສດຖະກິດສັງຄົມແຫ່ງຊາດຕາມທິດສີຂຽວ ແລະ ຍືນຍົງ.